ເຮັດຊາວໃຫ້ເຂົ້າພີ່ນ້ອງເອີຍ. ວິທີແກ້ໄຂກໍມີແຕ່ແນວດຽວນີ້ແຫຼະ. ເຮັດຈັ່ງໃດ? ເບິ່ງນຳນີ້ກໍເດີະມ້ຽນ ລົ້ມຊະຢູ່. ແກ້ໄຂກໍມີແຕ່ເຮັດຊາວ ຕອກຫຼັກ ມັດຫຼັກ ເຮັດຮາວຮົ້ວນີ້ແຫຼະພີ່ນ້ອງ. ເສີມມາເປີະມ້ຽນ. ຝົນກໍຍັງມາຢູ່ບິໆຢູ່. ໂພດເລີຍຍັງວ່າ ຈັ່ງຊີ້ແຫຼະ ເຂົ້ານາງາມຫຼາຍ ພັດລົ້ມ ມັນບໍ່ງາມ ມັນບໍ່ໄດ້ເຂົ້າ ບໍ່ໄດ້ເຂົ້າແລ້ວມັນກໍເສຍເຂົ້າອີກ. ວິຖີຊີວິດຊາວນາພີ່ນ້ອງເອີຍ ຄືເຮັດແນວໃດ? ຜູ້ໃດມີວິທີແນວໃດ ເບິ່ງຊົມຢູ່ບ້ານໃດເມືອງໃດ ບອກກັນແດ່ພີ່ນ້ອງເອີຍ. ມີວິທີດີໆແບບໃດແດ່? ເຮົາກໍເຮັດຊາວ ເຮັດຊາວແລ້ວກໍເປີະມາ ເປີະມາ ເປີະມາແຫຼະ ເປີະມາໃສ່ຊາວ ອີງຊາວມ້ຽນ ລົ້ມແຈບມັບພຸ້ນ ລົ້ມໃສ່ນ້ຳ. ເຂົ້າກຳລັງ ນີ້ກຳລັງໃສ່ນົມ ກຳລັງອວຍກົ້ມນະ ຫາກະກົ້ມ ບໍ່ທັນໄດ້ກ້ຽງຈົ້ານະ ຫາກະກົ້ມ ຫາກະອວຍກົ້ມ. ບໍ່ທັນໄດ້ພໍເມົາ ບາງຮວງກໍພໍເມົາສ່ຳນັ້ນຊື່ໆ. ເຂົ້າເດ້ຜູ້ ເປັນໂງນຢູ່ ເຮັດແນວໃດ? ທຳມະຊາດຄືວ່າແຫຼະພີ່ນ້ອງເອີຍ ມັນຫຼີກລ່ຽງບໍ່ໄດ້ ຈຳເປັນ. ຝົນເພິ່ນຍັງມາມືດປີ້ງມາຢູ່ພຸ້ນພີ່ນ້ອງ. ຫຼຸບກວ່ານີ້ມີອີກບໍ່ພີ່ນ້ອງເອີຍ? ເປັນຈັ່ງໃດແຕ່ລະບ້ານແຕ່ລະບ່ອນ ພິລຶກອີ່ຫຼີເດ້ ຜົນເສຍຫາຍ. ກໍບໍ່ແມ່ນວ່າເທົ່າແຕ່ທຳມະຊາດດອກ ຈາກເຮົາເອງເລືອກເຂົ້າຜິດ. ເບິ່ງຮວງເຂົ້າພຸ້ນ ລູກລາກຢູ່ຊັ້ນໃດ. ຝົນຍັງມາຢູ່ນີ້ ກໍຕົກຢູ່ປອກແປກປອກແປກຢູ່ນີ້.